ດ້ານນີ້ເນາະ ຂ້າພະເຈົ້າຕາງໜ້າໃຫ້ທີມງານທີ່ທາງແຂວງບໍ່ແກ້ວ ທີ່ຮັບສິນນ້ຳໃຈກ່ຽວກັບງານແຕ່ງ ກໍຂໍຂອບໃຈບໍລິສັດ 14 ມີໄຊ ທີ່ວ່າໃຫ້ຕາມກຳນົດເນາະ ທີ່ເພິ່ນນັ້ນວາງອອກ ແມ່ນໄດ້ຕາມທີ່ທຸກທ່ານເຂົ້າມາໃນມື້ນີ້ເນາະ ແມ່ນເຮັດຕາມທີ່ເຮົາເຂົ້າມາເນາະ ການລໍຄອຍ ເພາະວ່າທີມງານຂ້າພະເຈົ້າກໍລໍຄອຍມາໄດ້ປີປາຍແລ້ວເນາະ ກໍຖືວ່າມື້ນີ້ເປັນມື້ໜຶ່ງທີ່ມີຄວາມສຳຄັນ ທີ່ບໍລິສັດ 14 ມີໄຊ ໄດ້ມອບສິນນ້ຳໃຈຂອງແຖມໃຫ້ທີມງານຂອງຂ້າພະເຈົ້າເນາະ ຂໍຂອບໃຈຫຼາຍໆ. ເຈົ້າ ວັນນີ້ຂ້າພະເຈົ້າກໍເປັນຜູ້ໜຶ່ງທີ່ມາຮັບສິນນ້ຳໃຈຕົວນີ້ ແລ້ວກໍຂ້າພະເຈົ້າເຊື່ອວ່າທຸກທ່ານກໍຊິຄິດເນາະວ່າ ຂ້ອຍບໍ່ເຊື່ອດອກ 14 ມີໄຊ ຊິເຮັດແທ້ເຮັດຈິງຫຼືບໍ່ເນາະ ບໍ່ເຊື່ອເນາະ ແຕ່ມາມື້ນີ້ຂໍໃຫ້ທຸກທ່ານເຊື່ອວ່າ ເພິ່ນເວົ້າແທ້ ເຮັດແທ້ ບໍ່ແມ່ນວ່າເວົ້າຫຼິ້ນເນາະ ຢູ່ໃນນີ້ກໍມີປະທານ CEO ມີປະທານດວງເດືອນ ເທບມະຫາວົງ ແລ້ວກໍມີ MD ມີຄະນະບໍລິຫານ ເປັນຜູ້ທີ່ວ່າໄດ້ອອກກົດລະບຽບຕົວນີ້ວ່າ ເຮັດແທ້ເຮັດຈິງກັບຄົນທີ່ເຮັດແທ້ທຳຈິງເນາະ ທີ່ເປັນສະມາຊິກ 14 ມີໄຊເຮົາ. ຄືເຈົ້າໜ້າເນາະ ຈຶ່ງໄດ້ຂຶ້ນມາຮັບເອົາສິນນ້ຳໃຈຈາກລູກຊາຍເນາະ ທີ່ຈາກການແຕ່ງດອງຢູ່ທີ່ແຂວງເຊກອງເນາະ ອັນນີ້ພວກເຮົາກໍໄດ້ຈັດໄປແລ້ວເນາະ ແລ້ວກໍຂ້າພະເຈົ້າກໍຮູ້ສຶກຂອບອົກຂອບໃຈມາຍັງການນຳຂອງບໍລິສັດ 14 ມີໄຊ ແລ້ວກໍອີກທ່ານໜຶ່ງກໍຂອບອົກຂອບໃຈໃນນຳບັນດາຄອບຄົວ 14 ມີໄຊ ບັນດາແຂກ ບັນດາທ່ານ ເຂົ້າມາຮ່ວມຊຸມນີ້ເນາະ ຂໍຂອບຄຸນ. ຄອບຄົວ 14 ມີໄຊ ຂອງພວກເຮົາເນາະ ຊັ້ນມື້ນີ້ຄອບຄົວຂ້າພະເຈົ້າກໍຮູ້ສຶກດີໃຈຫຼາຍເນາະ ທີ່ໄດ້ມາຮອດມາເຖິງທາງຄອບຄົວ 14 ມີໄຊ ທາງຫຼວງພະບາງຂອງພວກເຮົາເນາະ ຂ້າພະເຈົ້າກໍໄດ້ດຳທີ່ເປັນຄົນມາໝົດແລ້ວເນາະ ທີ່ວ່າໄດ້ມາຮອດມາເຖິງກັນ ກະຊັ້ນກໍຖືວ່າການຕັດສິນໃຈຂອງເຮົານີ້ກໍຖືວ່າຂ້າພະເຈົ້າກໍດີໃຈຫຼາຍ ນຳບໍລິສັດເຮົານະຄັບ ຂໍອວຍໄຊໃຫ້ພອນທາງແປ້ງບຸບພາ ແລະກໍພ້ອມທາງບໍລິສັດ 14 ມີໄຊຂອງເຮົາ ໃຫ້ຈະເລີນເຕີບໂຕກ້າວໜ້າໄປຍິ່ງໆຂຶ້ນເນາະ ຂໍຂອບໃຈເນາະ. ຂ້າພະເຈົ້າກໍເປັນຄອບຄົວຂອງທ່ານບຸນຄຳເນາະ ຖືວ່າຄອບຄົວກໍໄດ້ເສຍຊີວິດໄປແລ້ວນັ້ນເນາະ ຖືວ່າມື້ນີ້ກໍຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ຂຶ້ນມາຮັບສິນນ້ຳໃຈຈາກບໍລິສັດ 14 ມີໄຊເນາະ 14 ມີໄຊ ອັນນີ້ກໍຫຼົງແລ້ວເນາະ ຂໍໂທດຂໍອະໄພນຳບັນດາທ່ານ ພິເສດ ຂໍສະແດງຄວາມຂອບອົກຂອບໃຈມາຍັງທ່ານນາງລັດດາວັນ ເປັນຜູ້ແນະນຳເນາະ ມີມື້ນັ້ນມາ ມີມື້ນີ້ນະເນາະ ຂໍສະແດງຄວາມຂອບອົກຂອບໃຈຫຼາຍໆ.